ໃສ່ກ່ອນກໍໄດ້. ເທມາທາງໜ້າໜ້ອຍໜຶ່ງ ບ່ອນເອົາເກີບເອົາໄວ້. ບາງທີຕໍ່ໄປມີເງິນຫຼາຍແລ້ວກໍຈະໄດ້ປູຕາກະໂລ. ເອົາມາສີແລ້ວເຮົາກໍຕັນເວີຍ. ຄັນເຮົາຕີເຫຼັກນະ ຕີພ້າ ຕີມີດຕີພ້າແມ່ນບໍ່? ນີ້ໆໆ ອັນນີ້ແມ່ນຂອງພໍ່ ແຕ່ວ່າດຽວນີ້ພໍ່ບໍ່ມີແຮງແລ້ວ ພໍ່ບໍ່ຕີແລ້ວ ເພາະວ່າ ບໍ່ໄດ້ເຂົ້າຫຼາຍເນາະ ໄດ້ແຕ່ 10 ກະສອບ ແຕ່ກິນໄປເບິດໄປແປດກະສອບແລ້ວ ຍັງສອງກະສອບ. ອ້າຍກາງນ້ອງຫັ້ນນະ ເອົາເຂົ້າມາໃຫ້ແມ່ຍ່າກິນແລ້ວ ເອີຍ ເພີ ເມຍຂອງອ້າຍຫັ້ນນະ ເອົາກັບຄືນຫັ້ນນະ. ກໍປະມານສອງສາມເທື່ອແລ້ວ ລາວເຮັດ ລາວກໍ ປີນີ້ມີບໍ່? ມີ ຕອນ ມື້ວານນີ້ລາວກໍມາເອົາເດ້. ຮະ ເນາະ ເອົາເຂົ້າມາໃຫ້ແມ່ຍ່າກິນ ແລ້ວບັດນີ້ເອີຍ ເພີຂອງນ້ອງໃໝ່ເອົາເຂົ້າກັບຄືນເນາະ ບໍ່ໃຫ້ແມ່ກິນວ່າຊັ້ນ. ສະບາຍດີ ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນທີ່ເຄົາລົບຮັກແພງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົາໄປເຊັ່ນເກົ່າເໝືອນເຄີຍອີກແລ້ວພີ່ນ້ອງເນາະ. ຕອນນີ້ບ່າວນຶກກໍຍັງຄົງຢູ່ບ້ານຫ້ວຍສະແງມ ເມືອງໄຊຍະບູລີ ແຂວງໄຊຍະບູລີ ສປປ ລາວເນີເນາະ. ຊິໄປມາຢາມນ້ອງໃໝ່ອີກແລ້ວພີ່ນ້ອງເນາະ. ເມື່ອກ່ອນເຮົາກໍມາ ແລ້ວກໍມື້ນີ້ກໍຊິມາອີກ ມາຢາມ ມາເບິ່ງຫ້ອງນ້ຳຂອງນ້ອງເນາະ. ມື້ນັ້ນກໍບ່າວນຶກກໍໄດ້ມອບເງິນໃຫ້ນ້ອງລາວເນາະ ເງິນທີ່ຜູ້ໃຫຍ່ໃຈບຸນເພິ່ນຢູ່ທາງຝັ່ງໄທຝາກມາໃຫ້ນ້ອງໃໝ່ເນາະ. ບ່າວນຶກກໍໄດ້ມາມອບໃຫ້ນ້ອງມື້ກ່ອນນີ້ແລ້ວເນາະ ໃຫ້ເຮັດ ໃຫ້ຊື້ອັນເປັນຊາຍປູນ ແລ້ວກໍເປັນອິດບລັອກເນາະ. ມາອັນນັ້ນທີນີ້ນະ ຍ້ອຍຊົງ ມື້ນີ້ບໍ່ໄປນັ້ນບໍ່? ໄປໄຊຍະບໍ່? ບໍ່ແມ່ນອ້າຍບໍ່ ຕ່າງອັນຊາຍຫີນໃຫ້ເຂົານະ ອັນນ້ອງໃໝ່ນະ ບໍ່ແມ່ນເດີ. ເນາະ ດຽວເຮົາລົງໄປຫານ້ອງໃໝ່ເລີຍເນາະ. ນ້ອງໃໝ່ຢູ່ເຮືອນບໍ່? ນ້ອງໃໝ່ບໍ່? ເອົ້າ ພາກັນເຮັດຫຍັງນະ? ນ້ອງກ້າບໍ່ມາບໍ່? ລົມກັບອັນພີ່ຊາຍຂອງນ້ອງກ້າພີ່ນ້ອງເນາະ. ເຂົາວ່ານ້ອງກ້າມາມື້ອື່ນວ່າຊັ້ນ. ນ້ອງກ້າໄປຫາເງິນເນາະ. ສະບາຍດີ ນ້ອງໃໝ່. ໂດຍ ສະບາຍດີແມ່. ໂດຍ ສະບາຍດີ. ສະບາຍດີແມ່ນ້ອງນາລີ. ອໍ ດຽວນີ້ຜູ້ງາມແລ້ວເນາະ. ເປັນຜູ້ກິນຈຽງມາແລ້ວອັນນັ້ນ. ເອົ້າ ຍ້ອມຜົມຫວາ? ຍ້ອມໃຫ້ແມ່ ແມ່ຜົມຂາວແລ້ວ. ສີດຳບໍ່? ແມ່ນແລ້ວ. ຍ້ອມ ຢາກໃຫ້ງາມຄືລູກສາວເນາະ. ແມ່ມັນຂາວແລ້ວ ຄືວ່າເຖົ້າ. ບາງຄົນນີ້ເຖົ້າ ເຖົ້າແຕ່ວ່າຜົມບໍ່ທັນງອກເລີຍ. ຍັງບໍ່ມີຜົມງອກຫັ້ນນະ. ບາງຄົນນີ້ຍັງໜຸ່ມຢູ່ ແຕ່ວ່າຜົມຂາວແລ້ວຫັ້ນນະ. ຄືແມ່ນ້ອງໃໝ່ຄືກັນ ຍັງບໍ່ທັນເຖົ້າເທື່ອ. ເຖົ້າແລ້ວ ຍັງງາມຢູ່. ອາຍຸກໍແກ່ແລ້ວເດ້. ເອື້ອຍນ້ອງໃໝ່ຍ້ອມຜົມໃຫ້ແມ່ເນາະ ຍ້ອມຜົມສີດຳ ຍ້ອມໃຫ້ເປັນສີດຳເນາະ. ຜົມແມ່ນ້ອງໃໝ່ເປັນສີຂາວ. ແມ່ຢາກເປັນ ຢາກໃຫ້ ຫ້ອງນ້ຳເຮົາເປັນຈັ່ງໃດເລາະ? ໄປຮອດໃສເລາະ? ຊື້ ໄປເບິ່ງດູ ຊື້ອັນຊາຍຊື້ປູນມາແລ້ວນະ. ຊື້ຊາຍ ຊື້ປູນຈັກເປົາ? ບໍ່ຮູ້ ມີແຕ່ອ້າຍໜູໄປຊື້ມາ. ບໍ່ ຊື້ມາຈັກເປົາແລ້ວ? ປູນນີ້ລາວຊື້ສອງເປົາມາຕື່ນ. ສອງເປົາກໍໜ້າຈະໄດ້ຢູ່ ເທພື້ນນີ້ໜ້ອຍໜຶ່ງຊື່ໆ ບໍ່ຕ້ອງອັນ ບໍ່ຕ້ອງເທສູງກໍໄດ້ ບໍ່ຕ້ອງເທໜາກໍໄດ້ ລາວວ່າບາງໆກໍໄດ້. ບາງໆກໍໄດ້ ບາງໆ ນີ້ ອັນນີ້ບໍ່? ອັນນີ້ມັນຊາຍເນາະ ຊາຍຈັກເປົານີ້ນະ? ສີ່ເປົານະ ສີ່ເຄິ່ງ ເປັນເຄິ່ງ ເປັນເຄິ່ງເນາະ ບໍ່ເຕັມເປົາເນາະ. ຍົກບໍ່ເປັນ. ປູນເອົາໄວ້ທາງ ນີ້ເນາະ ປູນ ປູນ ປູນເທຫັ້ນບໍ່? ແມ່ນລະ. ຍັງບໍ່ໄດ້ໃສ່ເທື່ອບໍ່? ພໍ່ກໍໃສ່ແລ້ວ. ອໍ ອ້າຍກໍໄປຕັກນ້ຳມາໃຫ້ພໍ່. ເອີ ໃສ່ກ່ອນກໍໄດ້. ເອີ ລໍ ຢ້ານເດັກນ້ອຍໄປ ເຂົ້າໄປຫຼິ້ນ ກໍເອົາໄມ້ມາ. ແລ້ວປະຕູເດ ປະຕູເດ ນ້ອງໃໝ່ສັ່ງແລ້ວບໍ່? ອ້າຍໜູຈະໄປບອກໃຫ້ເຂົາ ເຂົາຊ່ວຍມາ. ເອີ ອ້າຍໜູບອກໃຫ້ເຂົາຊ່ວຍແລ້ວ. ໄປຕັດໄມ້ແລ້ວເນາະ ຍັງບໍ່ທັນເອົາມາເທື່ອ. ນີ້ແຫຼະ ເທບ່ອນຊັກເຄື່ອງຢູ່ນີ້. ຜູ້ໃຫຍ່ເພິ່ນໃຫ້ເທມາລອບໆນີ້ ຮອດນີ້ກໍໄດ້. ມັນກໍໄດ້ແລ້ວ. ບໍ່ ຄັນມັນຫຼາຍ ມັນເຫຼືອ ສົມມຸດເຮົາປະສົມປູນຊາຍ ມັນເຫຼືອຫຼາຍກໍເຮົາກໍເທມາຫັ້ນນະ. ໂດຍ. ເທມາທາງໜ້າໜ້ອຍໜຶ່ງ ບ່ອນເອົາເກີບເອົາໄວ້. ບາງທີຕໍ່ໄປມີເງິນຫຼາຍແລ້ວກໍຈະໄດ້ປູຕາກະໂລ. ໃສ່ປູຕາກະໂລແລ້ວບໍ່ຕ້ອງໃສ່ເກີບເຂົ້າໄປເດ້ ມັນເປື້ອນ. ຢ້ານລົ້ມ ເຮົາບໍ່ເຄີຍໄປ ຢ້ານລົ້ມ. ນ້ອງໃໝ່ບໍ່ເຄີຍຢຽບອັນຕາກະໂລເນາະ ມັນມື່ນເນາະ. ເຮົາເປັນຄົນ ເຮົາກໍໄປທ່ຽວ ແຕ່ວ່າບໍ່ ຄົນເຖົ້ານະ ເຂົ້າມາແລ້ວຢ້ານ. ພໍ່ບໍ່ ຍັງບໍ່ໄດ້ປານໃດເນາະ ຍັງບໍ່ໄດ້ໄປບໍ່ເປັນ. ໂດຍ ມັນມື່ນ ຕາກະໂລເນາະ ແລ້ວແຕ່. ອາກາດໜາວບໍ່ມື້ຄືນ? ຢູ່ນີ້ໜາວບໍ່ ຢູ່ບ້ານເຮົານະ? ໜາວແຫຼະ. ໜາວບໍ່? ໜາວຄືກັນເນາະ. ໂດຍ. ຕອນເຊົ້າກໍ 12 ອົງສາຢູ່ເມືອງພຽງ. ຢູ່ນີ້ກໍໜາວ. ແຕ່ຂະໜົມຢູ່ເປ້ພຸ້ນ. ສວຍ. ຫີນເນາະ ຫີນສອງເປົາບໍ່? ສອງເປົາ. ອັນນີ້ກໍແມ່ນ. ເອີ ອັນນີ້ກໍແມ່ນ ສາມເປົາ ສາມເປົານ້ອຍເນາະ ເຄິ່ງເປົາ ບໍ່ເຕັມເປົາ. ເຫັນນ້ອງມີນາມາແລ້ວບໍ່? ເອີ ລາວມາ. ເອົາ ລາວມາທາງໃດ? ມາທາງນີ້. ລາວແລ່ນມາ ຂ້ອຍວ່າ ເອີ ໄປຫຼິ້ນຢູ່ໃສ ໂທຫາບໍ່ໄດ້ ລາວວ່າບໍ່ມີໂທລະສັບເດ. ບໍ່ມີໂທລະສັບ ມີນາບໍ່ມີໂທລະສັບເນາະ. ໂທຫານາລີ ນາລີກໍບໍ່ເຫັນ. ນາລີໄປຫຼິ້ນແລ້ວຕິ? ເອີ. ພໍ່ແມ່ກໍຢູ່ບໍ່? ບໍ່ຢູ່ແລ້ວ. ພໍ່ແມ່ໄປເຮັດວຽກ. ພໍ່ໄປໃສບໍ່ຮູ້ ໄປໄຮ່ເລີຍຕິ. ແມ່ ແມ່ໄປຈ້າງ ເຂົາຈ້າງຂຸດຫີນ ລາວໄປຂຸດຫີນ. ອໍ ມີນາເບິ່ງນ້ອງ. ເຂົາວ່າ ເຂົາຈະໄປກີ່ ໄປ ຈະໄປມັນຂະໜົມກັບນ້ອງເນາະ. ໂອ້ ອີຫຍັງອັນນີ້ ບ່ອນເກືອເປັດເກືອໄກ່. ເອົາໃຫ້ໝາກິນ. ໝາກິນບໍ່? ເອີ ຖ້ວຍໝາກິນເຂົ້າ. ຖ້ານີ້ ຖ້າກໍ ສູ້ເດ້ ສູ້ໄປຫຼິ້ນ ເນາະ ໄປຫຼິ້ນໃສແລ້ວ. ເບິ່ງຂະໜົມຍັງຢູ່ບໍ່? ຂະໜົມໝົດແລ້ວບໍ່? ຂະໜົມນັ້ນນີ້. ອຶບ ເບິ່ງ ເດ້ ຕາລົງ ກູໃສ່ ຊົ່ວ ຕາ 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 ຕາ. ອ້າວ ຂອບໃຈແມ່. ໂອ້ເຈົ້າ. ກໍຊິເອົາຈັ່ງນັ້ນລະ. ປ່ຽນຂະໜົມແບບໃໝ່ແລ້ວບັດນີ້. ຂອບໃຈເລີຍ. ເອົາໄວ້ໃຫ້ຊູ ນ້ອງຊາຍຫຼ້າ. ບໍ່ຮູ້ວ່າໄປໃສແລ້ວ. ໄປຫຼິ້ນແລ້ວແມ່ນບໍ່? ໄປຫຼິ້ນເຕົາ. ຈົ່ງໃຫ້ມີນາໜ້ອຍໜຶ່ງເດີ. ເອົາເງິນໃຫ້ລາວເມື່ອກີ້ ຂະໜົມໃຫ້ລາວ. ອາຊີ ອາຊີ ອັນນີ້ມັນນ້ອງຊາຍຂອງພໍ່ນ້ອງໃໝ່ເນາະ ບໍ່ແມ່ນນ້ອງໃໝ່ນີ້ເນາະ ນ້ອງໃໝ່ນ້ອຍ ອັນນີ້ນ້ອງໃໝ່ໃຫຍ່. ນ້ອງຊາຍເວັງ. ນ້ອງຊາຍອ້າຍເວັງ ພໍ່ຂອງນ້ອງໃໝ່ນ້ອຍ. ເອີ ມື້ອື່ນນ້ອງກາກໍຊິມາແລ້ວ. ນ້ອງກາ. ນ້ອງກາເພິ່ນ. ແມ່ນລະ. ຊື້ລົດຕິ ຊື້ລົດໃໝ່ໄປຫາເງິນ ໄດ້ເງິນຫຼາຍ ຊື້ລົດ ມາເຮັດຂວັນລົດຢູ່ເຮືອນຕິ. ບໍ່ຮູ້. ເອື້ອຍ ເອີ ອ້າຍລາວເວົ້າ. ບາງເທື່ອກໍຢູ່ເດ້ ນ້ອງບໍ່ເຫັນນະ. ນ້ອງບໍ່ມັກໄປຫຼິ້ນເນາະ ນ້ອງບໍ່ເຫັນ ບໍ່ມັກໄປຫຼິ້ນນຳເຂົາ ຢູ່ແຕ່ບ້ານ ຢູ່ແຕ່ເຮືອນ ບໍ່ຮູ້ເຂົາມາຫຼືບໍ່ມາ. ກິນເຂົ້າແລ້ວບໍ່? ນ້ອງໃໝ່. ຍັງ ຫາກິນເຂົ້າເຊົ້າ 10 ໂມງ. ໄປກິນເຂົ້າເຊົ້າ. ລໍປະມານ 10 ໂມງ ປະມານ 3 ໂມງ 2 ໂມງ. ເຮັດຫຍັງກິນນະ? ເຮັດກິນຢູ່ພຸ້ນບໍ່? ເຮັດກິນຢູ່ພຸ້ນບໍ່? ເອີ ກິນຢູ່ພຸ້ນ ກໍກິນຢູ່ນີ້. ບໍ່ ເຮັດກິນຢູ່ນີ້ບໍ່? ຄືບໍ່ປິດໄຟຊ້ຳເນາະ? ບໍ່. ບໍ່ດັງໄຟເທື່ອ. ບໍ່ດັງໄຟເທື່ອ. ເອີ. ບໍ່ດັງໄຟເທື່ອ ແຕ່ວ່າເຮົາກໍ ຈ້າ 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 ເອົານັ່ງນີ້. ຮະ? ບໍ່ ອ້າຍຊິເຂົ້າໄປໃນພຸ້ນ. ອັນນັ້ນບໍ່ດັງໄຟລະ ຢູ່ນີ້ກໍດັງ ດັງໄຟຢູ່ນີ້ ໂດຍ ຢາກເຂົ້າໄປນັ່ງຫຼິ້ນຢູ່ພຸ້ນເນາະ. ໄປດອກເຮົາແທ້ເຮົາ ນັ່ງນີ້ກໍໄດ້. ເບິ່ງເຮືອນຄົວຂອງນ້ອງ ເຮືອນຄົວ ນ້ອງໃໝ່ ກໍມາ ກໍມາຖ່າຍຢູ່ນີ້ ມື້ກ່ອນຫັ້ນ ມີອັນ FC ເບິ່ງຫຼາຍຢູ່ ຄັນຖ່າຍຢູ່ບ່ອນອື່ນນີ້ FC ບໍ່ເບິ່ງຫຼາຍເດ້. ຕອນນ້ອງນັ່ງຢູ່ນີ້ FC ເບິ່ງໝື່ນປາຍພຸ້ນ ນັ່ງເຮັດກິນນຳແມ່ເນາະມື້ນັ້ນນະ. ຢູ່ນີ້ລະເຮົາ ແກງຜັກ ເຮັດກິນແລ້ວ ຖ້າເຮົາດັງຝືນສອງທາງນີ້ລະ ບໍ່ມີຝືນຮ້ອນ. ນີ້ ອັນນີ້ຄືເຮືອນຄົວຂອງນ້ອງໃໝ່ເນາະ ນີ້ດັງໄຟຢູ່ນີ້ເນາະ. ແຕ່ຕອນນີ້ບໍ່ເຮັດກິນຢູ່ນີ້ຫຼອກ ເຮັດກິນຢູ່ເຮືອນໃຫຍ່ພຸ້ນເນາະ. ພໍ່ກໍໄດ້ຜິງໄຟນຳເນາະ. ພໍ່ກໍໄດ້ຜິງໄຟ ແມ່ກໍວ່າ ຖ້າບໍ່ມີ ຖ້າເຮົາມາດັງຢູ່ນີ້ລະບໍ່ມີ ອັນ ຫຍັງ ຕູ້ເຢັນນີ້ເຂົາເອີ້ນວ່າຫຍັງກໍ ຮະ ຕົວເຮົາດັງໄຟລະເອົາໝໍ້ໄປຢືນນະ ໄປ ກຽງນະ. ຕົວນັ້ນບໍ່ຮູ້ວ່າ ຕະກຽງ ຕະກຽງ. ແບບນີ້ນີ້ເນາະ. ຕົວນັ້ນໃຊ້ບໍ່ໄດ້ ເຕົາໂລ. ຖ້າເຮົາດັງໄຟແລ້ວມັນບໍ່ມີແຮງ. ມັນບໍ່ມີແຮງຫວາ? ໂອ້ ມັນບໍ່ໄດ້ກິນເຂົ້າເດ້ເນາະ. ມັນບໍ່ໄດ້ກິນເຂົ້າ ມັນບໍ່ມີແຮງ. ເປີດໄຟໄວ້ເລີຍເນາະ ແມ່ນບໍ່? ບໍ່ປິດບໍ່? ຮະ? ບໍ່ປິດ ຖ້າເຮົາປິດແລ້ວ ເຮົາເປີດແລ້ວມັນ ມັນເປັນຫຍັງ? ບໍ່ຮູ້. ປິດແລ້ວເປີດແລ້ວມັນເປີດຍາກຫວາ? ເປີດຍາກ ເປີດຍາກ. ເຮົາເປີດດົນໆ ມັນຈຶ່ງເປີດຫວາ ແມ່ນບໍ່? ອໍ ເຄີຍເຫັນຢູ່. ອັນນັ້ນມັນຄົກ ຄົກຕຳມາຫຍັງ? ຕຳ ຕຳເຂົ້າປາໆ ບໍ່? ຕຳ ເຮົາຕຳ ຕຳເຂົ້າປາໆ ກໍແມ່ນ ແມ່ນບໍ່? ຕຳເຂົ້າກັບປາ. ອັນນີ້ມັນຊາກເນາະ ລອງຕຳເບິ່ງດູ. ບຶມ ຕອນໄປນອນຢູ່ໄຮ່ແລ້ວບໍ່ໄດ້ເອົາເຂົ້າມາ ສີແລ້ວເຮົາກໍຕຳໄວ້. ຄັນເຮົາບໍ່ໄດ້ໄປສີເຂົ້າຢູ່ໂຮງສີ ແລ້ວເຮົາມາຕຳຢູ່ນີ້ແມ່ນບໍ່? ຕຳແລກໆ ແລ້ວກໍເອົາໄປຟັດໆ ແມ່ນບໍ່? ເອົາໄປ ໂອ້ ຍາກເນາະ. ຫຍຸ້ງຍາກແຫຼະ ຕອນນ້ອງຍັງນ້ອຍແລ້ວນ້ອງກໍເຄີຍຕຳ. ຕຳຕະຫຼອດ. ອັນນັ້ນແມ່ເອົາມາເຮັດເຂົ້າປາໆ. ອັນນີ້ນະ? ແຕ່ວ່າ ອັນນີ້ມັນຄາແມ່ນບໍ່? ຄາ ຕອນລາວເຮັດແລ້ວລາວກໍເຮັດແບບນີ້ ຖ້າເຮົາບໍ່ມີແຮງຕາງຕົວນີ້ນະ ເຮົາເປັນຜູ້ຍິງແລ້ວເຮົາກໍຕ້ອງເຮັດແບບນີ້ ປາໆ ນະ. ມັນກໍຈະໜຽວແມ່ນບໍ່? ມັນກໍໜຽວ ແຕ່ວ່າມັນສະກວ່າຕົວນີ້ຕັດ. ເບິ່ງເລື່ອຍຕັດກໍເກົ່າແລ້ວເນາະ. ເກົ່າແລ້ວ. ເກົ່າແຮງ. ແຕ່ວ່າຖ້າເຮົາໄປຕັດຝຸ່ນແລ້ວເຮົາຕ້ອງ ຄືແປກໆ ໄວ້ເນາະ ສັງເກດເບິ່ງອັນຕົວນີ້ ອັນນີ້ຍັງ ອັນນີ້ແມ່ນຫຍັງນີ້ນະ? ຕົວນີ້ເຂົາຕຳ ເຂົາ ຕີເຫຼັກນະ. ຕີມີດ ຕີພ້າ ຕີມີດຕີພ້າແມ່ນບໍ່? ນີ້ໆໆ. ອັນນີ້ແມ່ນຂອງພໍ່ ແຕ່ວ່າດຽວນີ້ພໍ່ບໍ່ມີແຮງແລ້ວ ພໍ່ບໍ່ຕີແລ້ວ ເພາະວ່າຍົກ ໂດຍໆ ໄວ້ ແຕ່ກີ້ພໍ່ມີແຮງຢູ່ ພໍ່ບໍ່ເຈັບບໍ່ປ່ວຍເນາະ. ພໍ່ກໍຕີ ຕົວນີ້ກໍແມ່ນຂອງພໍ່ຕີມາໃຫ້ ລາວກໍຕີແບບນີ້. ໂອ້ ແບກ ລະວັງ ລະວັງ ບໍ່ ເອົາລົງລຸ່ມກໍໄດ້ຕິ ຕົກໃສ່ຫົວ ຕົກໃສ່ຫົວເດ້ ບໍ່ໄດ້ເດ້. ເຄຍ ອັນນີ້ກໍເຂົ້າແມ່ນບໍ່? ອັນນີ້ບໍ່ແມ່ນ. ປີນີ້ໄດ້ເຂົ້າເປືອກຈັກເປົານະ? 10 ເຂົ້າໄຮ່ນະ. 10 ເປົາ. 10 ເປົາ ແຕ່ວ່າກິນເບິດລະ ຍັງໄດ້ສອງເປົາ. ຍັງ ປີນີ້ໄດ້ເຂົ້າ 10 ເປົາ. ແມ່ນລະ. ຮະ ໄດ້ເຂົ້າ 10 ເປົາ ກິນໝົດແລ້ວແປດເປົາ ຍັງສອງເປົາ. ໂດຍ ສອງເປົາ. ເອົ້າ ເອົ້າ ໝົດລະເຮັດຈັ່ງໃດຊັ້ນນະ? ໄປຫາເງິນຊື້ກິນຫວາ? ໄປຫາເງິນຊື້ກິນ ໄປຮັບຈ້າງຊື້ກິນເອົາ. ຕ້ອງໄປຫາຈ້າງ. ບໍ່ມີຜູ້ໃດເຮັດນຳເດ້ເນາະ. ບໍ່ມີຜູ້ໃດເຮັດນຳ ມີແຕ່ອ້າຍຜູ້ດຽວ ລາວເຮັດຜູ້ດຽວ. ນ້ອງໃໝ່ກໍຍັງເຈັບແຂນຢູ່ພີ່ນ້ອງເນາະ. ຍັງບໍ່ໄດ້ເອົາເຫຼັກອອກເທື່ອ ຕັ້ງແຕ່ນ້ອງໃໝ່ຂີ່ລົດລົ້ມເນາະ ລົດຈັກ. ບໍ່ໄດ້ ແຂນນ້ອງໃໝ່ກໍ ປະມານ ຫັກ ແລ້ວກໍເຮັດວຽກບໍ່ໄດ້ ເຮັດໄຮ່ບໍ່ໄດ້. ປີນີ້ກໍເລີຍບໍ່ໄດ້ເຂົ້າຫຼາຍເນາະ ໄດ້ແຕ່ 10 ກະສອບ ແຕ່ກິນໄປເບິດໄປແປດກະສອບແລ້ວ ຍັງສອງກະສອບ. ໝົດສອງກະສອບນັ້ນກໍ ນ້ອງໃໝ່ກໍຊິໄປຫາຮັບຈ້າງ ໄປຫາຈ້າງ. ເຮົາກໍຄືໄປຫາຈ້າງມາແລ້ວໄປຊື້. ເຂົາອ້າຍໜູບໍ່ໃຫ້ບໍ່? ເຂົາແບ່ງໃຫ້ບໍ່? ເຂົາປັນໃຫ້ບໍ່? ເຂົາກໍບໍ່ໄດ້ຫຼາຍນະປີນີ້ນະ. ເຂົາບໍ່ໄດ້ຫຼາຍ. ເຂົາປະມານ 10 ປາຍເປົານີ້. ອໍ. ແຕ່ມີອ້າຍຢູ່ລຸ່ມນີ້ ເຂົາກໍໄດ້ຫຼາຍ. ໄດ້ຈັກເປົານະ? ໄດ້ປະມານ 30 ປາຍນີ້. 30 ປາຍເປົາ. ແຕ່ວ່າອ້າຍໃຫ້ເມຍ ອ້າຍບໍ່ໃຫ້ກິນຫຼອກ. ຮະ? ອ້າຍໃຜບໍ່ໃຫ້ກິນ ເອື້ອຍໃຜບໍ່ໃຫ້ກິນ ເພາະວ່າ ເອື້ອຍໃຜບໍ່ໃຫ້ອັນ ແມ່ຍ່າກິນ ເອີ ໃຫ້ແມ່ຍ່າ. ຖ້າພວກເອົາມາໃຫ້ແມ່ຍ່າກິນລະ ໃຫ້ ເອີ ລາວກໍເອົາໜີກັບລະ. ຮະ? ລາວກໍ ລາວກໍເກີນໄປ. ເອີ ນັ້ນລະ ອ້າຍເອົາມາໃຫ້. ເຄີຍມີຢູ່ນະ. ເອີ ເຄີຍມີ. ຜູ້ໃດຫັ້ນນະ? ບໍ່ ຜູ້ເບິ່ງເຮົາເຮັດຫ້ອງນ້ຳມື້ນັ້ນບໍ່? ເອີ ທີ່ເປັນຄົນແນວນັ້ນກໍ ຜູ້ສູງໆຫັ້ນນະ ສູງໆຈ່ອຍໆຫັ້ນບໍ່? ລາວວ່າ ລາວ ຍ້ອນຫຍັງ ຍ້ອນຫຍັງ ຄືວ່າເປັນຈັ່ງຊັ້ນ? ບໍ່ຮູ້ວ່າ ລາວບໍ່ຮູ້ ຕອນຂ້ອຍກໍບອກໃຫ້ອ້າຍວ່າ ເອົ້າ ພໍ່ແມ່ກໍຈ່າຍຄ່າດອງໃຫ້ແລ້ວເນາະ ລາວຕ້ອງເຮັດເຂົ້າປະມານ 50 ເປົາ ບາງເທື່ອບໍ່ໃຫ້ຫຼາຍກໍໃຫ້ຫ້າເປົາໃຫ້ພໍ່ແມ່ກິນວ່າ. ໂອ້ ກໍແບ່ງກັນກິນ ອັນນີ້ກໍເປັນດິນຂອງແມ່ເດ້. ກໍແບ່ງໃຫ້ ແຕ່ວ່າເຂົາບໍ່ແບ່ງ ກໍດຽວນີ້ພໍ່ເຈັບລະ ມີແຕ່ອ້າຍຜູ້ນີ້ມາເບິ່ງ ອ້າຍຜູ້ຢູ່ຫຼັງ ຕອນຂ້ອຍບອກໃຫ້ອ້າຍໄປຖ່າຍຄລິບນ້ອງນະ ລາວບໍ່ມາເບິ່ງເລີຍ. ຂ້ອຍໂທຫາລາວວ່າພໍ່ເຈັບ ພໍ່ບໍ່ສະບາຍ ໃຫ້ເຈົ້າດູມາເບິ່ງດູ ລາວວ່າບໍ່ວ່າງ ບໍ່ວ່າງ ບໍ່ວ່າງຕະຫຼອດ. ລາວບໍ່ວ່າງຕະຫຼອດ ມີຂໍ້ອ້າງເນາະ. ເອີ ລາວມີ ບໍ່ຢາກມາຊື່ ໆ ບໍ່ຢາກມາ. ພໍ່ຕົວເອງແທ້ໆກໍບໍ່ມາເບິ່ງນະ. ພໍ່ເກີດແທ້ໆນະ. ພໍ່ເກີດແທ້ໆນີ້ ມີແຕ່ຖ້າເຂົາເອົາເງິນໃຫ້ ແລ້ວແມ່ວ່າຢືມ ແລ້ວເຂົາຕ້ອງໃຫ້ນ້ອງກັບນ້ອງຊາຍ ອ້າຍຊາຍ ຜູ້ປ້າບໍ່ໄດ້ ປ້າບໍ່ໄດ້ຄົນລາວນະ ຈ່າຍໜີ້ເຂົາ. ແລ້ວນ້ອງວ່າ ໂອ້ຍ ພໍ່ແມ່ເກີດແຕ່ເຮົາສອງຄົນວ່າ. ເອີ ພໍ່ແມ່ກຳເນີດຫຼາຍຄົນຢູ່ເນາະ. ກຳເນີດຫຼາຍຄົນ ມີແຕ່ສອງຄົນ. ພໍ່ແມ່ຍັງລ້ຽງເຮົາໄດ້ເດ້ເປັນ 10 ຄົນ ບັດເຮົາເດ້ ຄືວ່າລ້ຽງພໍ່ແມ່ບໍ່ໄດ້. ພໍ່ແມ່ລ້ຽງລູກໄດ້ 10 ຄົນ ແຕ່ລູກ 10 ຄົນລ້ຽງບໍ່ໄດ້ພໍ່ແມ່ສອງຄົນ. ເອີ ສາວອ້ອນກໍຈະເຈົ້າໜຶ່ງ ໄປອັນໃດ ຄືວ່າເປັນແນວນັ້ນ ດຽວສົງໄສຢູ່ຕອນນີ້ ອ້າຍຂອງນ້ອງເນາະ ອ້າຍກົກບໍ່? ອັນນີ້ແມ່ນອ້າຍ ອ້າຍກາງບໍ່? ກາງ ກາງບໍ່? ອ້າຍກາງເນາະ. ອັນນີ້ແມ່ນອ້າຍຜູ້ທີສີ່ແລ້ວ ຜູ້ທີຫ້າແມ່ນຜູ້ຢູ່ນຳ ແລ້ວຜູ້ທີຫົກກໍ ຜູ້ທີສອງກໍແມ່ນນ້ອງ ພໍ່ຂອງນ້ອງມີນາ. ແລ້ວຜູ້ທີໜຶ່ງກໍແມ່ນຜູ້ຢູ່ທາງກົກຫັ້ນນະ. ອໍ ແລ້ວຜູ້ທີສາມກໍໄປຢູ່ນຳເມຍແລ້ວ. ແຕ່ຜູ້ທີສາມແລ້ວ ພໍ່ແມ່ໂທຫາ ຖ້າເຂົາມີເງິນເຂົາກໍຝາກເງິນມາ ບໍ່ຝາກຫຼາຍກໍຝາກ 500,000 ປະມານ 500,000 600,000 ນັ້ນແຫຼະ. ລ້ານປາຍບາງເທື່ອ. ພໍ່ແມ່ເດ້? ເອີ ພໍ່ແມ່ນ້ອງມີນາເດ້ ບໍ່ເຮັດຄືເຂົາຕິ? ເຂົາບໍ່ມີກິນຄືເຮົານີ້ນະ ຖ້າເຂົາມີແລ້ວເຂົາກໍເອົາມາ. ອໍ ຕອນນ້ອງ ພໍ່ມີນານະ ເອີ ພໍ່ມີນາ ແມ່ມີນາ ລາວກໍເອົາມາໃຫ້ຕອນນັ້ນ ແມ່ບໍ່ມີເຂົ້າມາຕຳເຂົ້າປານະ ລາວກໍເອົາເຂົ້າໜຽວມາໃຫ້ ປະມານ 3 ໂລ 2 ໂລປາຍນະ. ລາວກໍບໍ່ໄດ້ປູຫຼາຍ ລາວປູແຕ່ເຄິ່ງເປົາ ແລ້ວລາວປັນໃຫ້ແມ່ຕຳເຂົ້າປາ ແລ້ວແມ່ກໍວ່າ ດີແລ້ວ ຖ້າລາວມີລາວກໍເອົາໃຫ້ ແຕ່ວ່າລາວບໍ່ມີດຽວນີ້. ລາວກໍມີລູກຫຼາຍຄົນນະ ລາວເຮັດບໍ່ລອດ. ຕອນໃດນະ ດົນລະບໍ່ ອັນທີ່ອັນອ້າຍກາງນ້ອງຫັ້ນນະ ເອົາເຂົ້າມາໃຫ້ແມ່ຍ່າກິນ ແລ້ວເອື້ອຍເພີ ເມຍຂອງອ້າຍຫັ້ນນະ ເອົາກັບຄືນຫັ້ນນະ? ກໍປະມານສອງສາມເທື່ອແລ້ວ ລາວເຮັດ ລາວ ປີນີ້ມີບໍ່? ມີ ຕອນ ມື້ວານນີ້ລາວກໍມາເອົາເດ້. ຮະ? ອ້າຍເອົາ ອ້າຍເອົາເຂົ້າມາ ເຂົ້າຫຍັງ? ເຂົ້າສານຫຼືເຂົ້າເປືອກ? ເຂົ້າສານ. ເຂົ້າສານ ເອົາມາໃຫ້ແມ່. ເອີ ເອົາມາໃຫ້ແມ່ ແລ້ວລາວກໍນຳມາ ເອົາ ເອົາມາໃຫ້ແມ່ ແລ້ວລາວກໍວ່າລາວ ຕອນຂ້ອຍຕື່ນມາໜຶ້ງເຂົ້າຕອນເຊົ້ານີ້ ແລ້ວລາວມາເອົາ ຂ້ອຍວ່າ ເອົາ ເຈົ້າເອົາໄປບ້ານ ລາວວ່າ ເອີ ເອົາໄປບ້ານ ເອົາໄປເຮືອນນະ. ໄປເຮືອນ ແລ້ວລາວກໍບອກໃຫ້ລູກວ່າ ບໍ່ຕ້ອງໄປຢູ່ນຳແມ່ຍ່າ ຖ້າມາຢູ່ນຳແມ່ຍ່າລາວມີຫຼາຍຄົນກິນນະ. ອໍ ແລ້ວໃຫ້ແຕ່ງກິນເອງຢູ່ເຮືອນ ບໍ່ຕ້ອງມາຢູ່ນຳແມ່ຍ່າ. ແລ້ວລາວກໍໄດ້ຫຼາຍຢູ່ຕິຊັ້ນນະ? ປີນີ້ລາວໄດ້ ປີກາຍນີ້ລາວໄດ້ 80 ປີນີ້ລາວໄດ້ປະມານ 40 30 ປາຍ 40 ນີ້ແຫຼະ. ອໍ ບໍ່ຮູ້ເທື່ອ. ກໍໄດ້ຫຼາຍຢູ່ແລ້ວ. ເອີ ກໍໄດ້ຫຼາຍຢູ່ ແຕ່ວ່າບໍ່ຮູ້. ເປັນແນວນັ້ນເນາະ. ທຳມະດາກະ ຕອນນັ້ນອ້າຍໜູເອົາເປົາໜຶ່ງໃຫ້ແມ່ກິນ ແລ້ວແມ່ວ່າບໍ່ ຕອນເຂົ້າອີ່ມໝົດແລ້ວ ເຂົາບໍ່ໄດ້ສູດເທື່ອນະ ແລ້ວແມ່ກໍບອກລາວວ່າ ປັນເປົາໜຶ່ງໃຫ້ແມ່ກິນ ຖ້າແມ່ ແມ່ເຢັນຊື່ໆ ແມ່ບໍ່ໄດ້ເອົາລ້າໆນະ ແລ້ວລາວກໍບອກໃຫ້ແມ່ວ່າ ເຂົ້າອີ່ມໝົດແລ້ວ ໃຫ້ແມ່ໄປເຊາະເອງ. ໂອ້. ແລ້ວແມ່ກໍ ໂອ້ຍ ເສຍໃຈ ຂ້ອຍກໍວ່າໃຫ້ແມ່ວ່າ ເອົ້າ ເຮົາຕ້ອງໄປເຊາະເອງແດ່ ບໍ່ເປັນຫຍັງ ຖ້າເຮົາບອກໃຫ້ເຂົາເອົາມາໃຫ້ເຮົາກິນ ແລ້ວເຂົາບໍ່ເອົາ ຫຼຸດໃສ່ເຈົ້າເດ ແລ້ວ ເຮົາກໍເອົາລູກຊາຍເຮົາຄືນ. ແຕ່ເຂົາບໍ່ເອົາແລ້ວ ລາວກໍເສຍໃຈອັນນີ້. ລອງຕົວະລາວ ຢອກລາວເບິ່ງ. ໂອ້ຍ ຢອກລາວ ຕອນ ວ່າຊິເອົາລູກຊາຍຄືນໄດ້ຊັ້ນນະ ຄັນຄືບໍ່ເບິ່ງແມ່ຍ່າເດ້. ເອົາຄືນເລີຍ ຄົນຂີ້ຄ້ານເວນອັນນະ ເຂົາກໍວ່າຊັ້ນນັ້ນຊັ້ນນີ້ ນະ ເວົ້າໃຫ້ອ້າຍນ້ອງນະ ເອົ້າ ອ້າຍນ້ອງກໍເຮັດໄຮ່ນຳ ບໍ່ແມ່ນຊີ້ນະ. ລາວກໍເຮັດໄຮ່ນຳ. ກໍເຮັດນຳກັນເດ້ນະ ຜົວເມຍ. ເຮັດນຳກັນ ແຕ່ວ່າເຂົາບໍ່ໃຫ້ເດີ. ຕອນນັ້ນຂ້ອຍໄປເຮັດວຽກ ແລ້ວມີແຕ່ອ້າຍຜູ້ດຽວຢູ່ນັ້ນເນາະ ແລ້ວແມ່ກໍວ່າບໍ່ໃຫ້ລາວລົງເຮືອນໃໝ່ ລາວໃຫ້ຢູ່ນຳແມ່ຍ່າ ເຮັດໃຫ້ແມ່ຍ່າກິນ ແມ່ຍ່າກໍເຖົ້າແລ້ວ ແລ້ວລາວ ອ້າຍໄຊກໍວ່າເຮັດໄດ້ ແຕ່ວ່າເມຍລາວວ່າ ຖ້າລາວບໍ່ອອກເງິນ ແລ້ວເມຍບໍ່ເອົາແລ້ວ. ອໍ ແລ້ວ ຈຶ່ງກໍໄດ້ອອກໄປ. ອໍ ແລ້ວກໍບໍ່ມີຜູ້ໃດຢູ່ນຳແມ່ເນາະ. ບໍ່ມີ ຕອນພໍ່ເຈັບ ພໍ່ບໍ່ສະບາຍແລ້ວ ມີແຕ່ນ້ອງໄມ້ເນາະ. ແລ້ວກໍອ້າຍຫັ້ນ ໂທຫາອ້າຍກົບ ແລ້ວລາວບໍ່ມາ ລາວກໍດ່າ ລາວກໍວ່າ ເອີຍ ມາແຫຼະ ລໍຖ້າບໍ່ມາກໍໂທໄປ ແລ້ວລາວກໍວ່າ ບໍ່ໄດ້ວ່າງມາ ແລ້ວປະມານລາວບໍ່ມາເບິ່ງພໍ່ປະມານ 2 ເດືອນປາຍແລ້ວຕິ. ພໍ່ແທ້ໆກໍບໍ່ມາເບິ່ງ. ຜູ້ຢູ່ພຸ້ນເນາະ. ລາວບໍ່ມາເບິ່ງ. ເຂົາເຮັດມາດ້ວຍປີໜຶ່ງ ເຂົາໄດ້ແຕ່ 4 ລ້ານປາຍ ເຂົາບໍ່ໄດ້ ເຂົາບໍ່ໃຫ້ຈັກລ້ານໃຫ້ພໍ່ກັບແມ່. ເຂົາບໍ່ໃຫ້ ໃຫ້ພໍ່ເລີຍເນາະ 10-20 ພັນກໍບໍ່ໃຫ້ແມ່ນບໍ່? ບໍ່ ບໍ່ໃຫ້. ຊື້ຢາໃຫ້ພໍ່ເນາະ ບໍ່ນັ້ນເລີຍເນາະ. ມື້ວານນີ້ຂ້ອຍກໍບອກອ້າຍວ່າ ເປັນຫຍັງບໍ່ເອົາເງິນໃຫ້ພໍ່ຊື້ຢາເດ ຕອນຂ້ອຍບໍ່ມີແທ້ໆ ຂ້ອຍກໍເອົາໃຫ້ ຂ້ອຍຍັງແຕ່ 4 ພັນ ຂ້ອຍກໍເອົາໃຫ້ ຂ້ອຍກໍອົບເອົາ ເອົາໃຫ້ພໍ່ກ່ອນ. ເບິ່ງນີ້ ຕອນເຮົາຍັງເດັກ ພໍ່ກໍລ້ຽງເຮົາ ແມ່ກໍເອົານົມໃຫ້ກິນເດ. ແມ່ນ. ລາວກໍວ່າ ຂ້ອຍເຮັດໄດ້ ແຕ່ວ່າ ເອີຍ ໃຜເຈົ້າເຮັດບໍ່ໄດ້ເດ ລາວກໍວ່າ ຂ້ອຍກໍ ເອົາ ເຈົ້າກໍແມ່ນຜົວເດ. ບໍ່ຮູ້ລະ. ເປັນແນວນັ້ນເນາະ ນິໄສແຕ່ລະຄົນບໍ່ຄືກັນເນາະ. ມີແຕ່ຫ້າຄົນ ລ້ຽງພໍ່ແມ່ບໍ່ໄດ້. ຢູ່ນີ້ມີແຕ່ນ້ອງໄມ້ ແລ້ວກໍອ້າຍຂອງນ້ອງໄມ້ຫັ້ນເນາະ. ມີແຕ່ອ້າຍ ອ້າຍ ອັນນັ້ນມັນລູກຊາຍຫຼ້າຂອງແມ່ເນາະ. ລູກຊາຍຫຼ້າ. ກໍມີແຕ່ສອງຄົນຊີ້ເນາະ. ມີແຕ່ສອງຄົນ ຕອນຂ້ອຍໄປເຮັດວຽກແລ້ວ ຂ້ອຍກໍສົ່ງເງິນມາໃຫ້ພໍ່ແມ່ຕະຫຼອດ. ໂອ້ ຈັ່ງໃດກໍ ບໍ່ຮູ້ເທື່ອ ນ້ອງກໍງົງວ່າ ພໍ່ແມ່ເຮົາຄືກັນນະ ເປັນຫຍັງບໍ່ເອົາໃຫ້. ຈັ່ງໃດກໍອົດທົນນະ ສູ້ໄປ. ກໍສູ້ໄປຊື່ໆນີ້. ຂ້ອຍກໍຢ້ານຕອນໃຫ້ ຕອນຂ້ອຍອອກໄປເອົາຜົວແລ້ວ ຍັງຢູ່ແນວໃດກໍ ຂ້ອຍກໍບໍ່ຮູ້. ບໍ່ ເອົາຜົວແລ້ວກໍຢູ່ນີ້. ບັດນະ ຕອນນະ ເຮົາເອົາຜົວແລ້ວ ຜົວຕ້ອງເອົາເຮົາໄປຢູ່ນັ້ນເນາະ ແລ້ວພໍ່ແມ່ບໍ່ມີໃຜດູແລນີ້ ບໍ່ມີໃຜເບິ່ງ. ກໍມີແຕ່ເຮົາມາຢູ່ນຳແມ່ນະ ເອົາຜົວ. ຜົວບໍ່ໃຫ້ມາຢູ່ ຄົນແບບຊົນເຜົ່າມົ້ງແລ້ວ ຜົວບໍ່ໃຫ້ຢູ່. ຜູ້ຍິງບໍ່ໃຫ້ຢູ່ເນາະ. ອໍ ມີແຕ່ໄປຢູ່ນຳຜູ້ຊາຍ. ອ້າຍໜູນີ້ລາວບໍ່ມີພໍ່ບໍ່ມີແມ່ ລາວຕ້ອງມາຢູ່ນຳແມ່ຊື່ໆ ຖ້າລາວມີແລ້ວ ລາວກໍໄປຢູ່ນັ້ນແລ້ວ. ເອົາ ລົງເຮືອນກໍລົງໄປຢູ່ແຖວນີ້ກໍໄດ້ ບໍ່ເປັນຫຍັງກັນ. ໂອ້ຍ ສົງໄສເຮົາເອົາຜົວມີພໍ່ແມ່ແລ້ວ ເຂົາບໍ່ໃຫ້ມາຢູ່ນັ້ນ. ເຮົາຕ້ອງໄປຢູ່ນຳແມ່ຍ່າ. ແມ່ຍ່າເນາະ. ຕອນເຮົາແຕ່ງງານໄປແລ້ວ ເຮົາໄປຢູ່ນຳເຂົາ ຖ້າເຮົາສົ່ງເງິນມາໃຫ້ພໍ່ແມ່ກໍໄດ້ ແຕ່ວ່າເຮົາໄປຢູ່ນຳເຂົາແລ້ວ ເຮົາຕ້ອງເອົາໃຫ້ແມ່ຍ່າກ່ອນ ຈຶ່ງເອົາໃຫ້ແມ່ຕົວເອງ. ໂອເຄ. ອັນນີ້ບໍ່ຮູ້ເນາະ. ຖ້າເຮົາບໍ່ເລົ່ານະ ແມ່ນ ບໍ່ຮູ້ ຫາກໍຮູ້ແລ້ວເອົາເຂົ້າກັບຄືນ ເອົາ ລາວກໍເອົາມາເອົາສອງສາມເທື່ອ. ອ້າຍຂອງນ້ອງໃໝ່ເນາະ ເອົາເຂົ້າມາໃຫ້ແມ່ຍ່າກິນ ແລ້ວບັດນີ້ເອື້ອຍເຜິ້ຂອງນ້ອງໃໝ່ເອົາເຂົ້າກັບຄືນເນາະ ບໍ່ໃຫ້ແມ່ກິນວ່າຊັ້ນ. ໂອ້ ຄືເປັນໄປໄດ້ ປານສະແດງໜັງນີ້ແຫຼະ ປານການສະແດງໜັງນີ້. ບໍ່ໃຫ້ແມ່ຍ່າກິນ. ຫຼັບແລ້ວຫັ້ນ ຄືບໍ່ຫຼັບແບບນີ້ກໍ ປຶ້ຈັ່ງວ່າ ປຶ້ຈັ່ງ ປຶ້ ປຶ້ຢູ່ເທິງແໝ ປຶ້ຢູ່ ຊາເກີບ ໂອ້ຍ ເອີ ຂະໜົມອີ່ມແລ້ວກໍນອນ. ລາວໄປກິນໝາກໂມຢູ່ເຮືອນລາວ ລາວອອກມາລາວບໍ່ເຫັນຊູແລ້ວ ລາວຢູ່ຜູ້ດຽວມັນເຫງົາ. ໂອເຄ ອັນ ບັດນີ້ເວົ້າເລື່ອງຫ້ອງນ້ຳແລ້ວ ນ້ອງຊື້ໝົດຈັກລ້ານລະ ເອີ ຈັກແສນລະ? ປະມານ ເອົາໄວ້ຊື້ຢາໃຫ້ພໍ່ເດີ. ເອີ ກໍເອົາຊື້ຢາໃຫ້ພໍ່ປະມານ 1 ລ້ານປາຍແລ້ວ ແລ້ວກໍມື້ວັນນີ້ໜູໄປສັນຍາ ແລ້ວກໍບອກໃຫ້ລາວຊື້ຢາ ເອີ ຊື້. ໂອເຄ ໝົດ ໃນນັ້ນແຫຼະ ໂດຍ ແລ້ວກໍມາ ເພິ່ນຝາກເງິນໃຫ້ນ້ອງຄືເດ້ ຢູ່ລຸ່ມ ຢູ່ໂຮງຮຽນພຸ້ນນະ ເຂົາມາຫານ້ອງຄື ກໍເລີຍມາແວະຫຼິ້ນນຳນ້ອງໃໝ່ແປັບໜຶ່ງເນາະ ມາເບິ່ງຫ້ອງນ້ຳນ້ອງໃໝ່ເດ້ເນາະ. ນ້ອງໃໝ່ກໍໄດ້ໃຊ້ແລ້ວເນາະ ພໍ່ກໍໄດ້ໃຊ້ແລ້ວ ແຕ່ຍັງ ຕອນນີ້ກໍຍັງບໍ່ທັນມີປະຕູເທື່ອເນາະ. ໂດຍ ບໍ່ມີປະຕູ ປະມານ ອ້າຍໜຸ່ມ ອ້າຍເຂີຍ ອ້າຍເຂີຍນ້ອງໃໝ່ກໍບອກໃຫ້ເຂົາຊ່ອຍໄມ້ຫັ້ນແຫຼະເນາະ ເຮັດປະຕູ. ແນວນັ້ນແຫຼະນ້ອງໃໝ່ເດີ. ໂດຍ ຈັ່ງໃດກໍສູ້ໆ ອົດທົນ. ບາຍບາຍ ເອີ FC. ບາຍບາຍ FC ສູ້ຕໍ່ໄປ ອົດທົນເດີ. ມີແຕ່ນ້ອງໃໝ່ເນາະເບິ່ງພໍ່ເນາະ ພໍ່ບໍ່ສະບາຍ ຄົນອື່ນກໍບໍ່ຄ່ອຍປານໃດເນາະ ຄົນບໍ່ເບິ່ງ ທັງທີ່ລູກຊາຍຂອງພໍ່ແທ້ໆກໍບໍ່ເບິ່ງພໍ່ເນາະ. ບາງຄົນກໍເບິ່ງ. ພໍມາເບິ່ງພໍ່ກໍເສຍໃຈ. ນັ້ນແຫຼະນະ. ໂດຍ ກັບກ່ອນເດີນ້ອງ. ໂດຍ ແມ່ເດີ. ໂອເຄ ໄປພີ່ນ້ອງເນາະ ມື້ນີ້ກໍຊິເດີນທາງກັບບ້ານກ່ອນເນາະ. ເອົາ ຢູ່ດີມີແຮງເບິດສູ່ຄູ່ສູ່ຄົນ ແລ້ວເຈີກັນໃນຄລິບຕໍ່ໄປເດີເນາະ. ໄປ.